ອົາ ມາແລ້ວ. ລົດໄປເງີບນີ້ເນາະ. ໂຕ ແລ່ນຂຶ້ນໄປກ່ອນ. ນັ້ນ ໄດ້ບໍ່ ໄດ້ບໍ່ ປະຕູ ເອົາເບິ່ງດູ ໜັກ ຢ່າໄປໂຍ. ໂອ້. ຫຼານນ້ອຍຢອກກັນເຊໜັກ. ໃຫ້ລ່ຳໃຫ້ລວຍ ຄົນຜູ້ໃຫຍ່ໃຈດີ ກັບຂອບໃຈນຳບ່າວເພິ່ງ. ໂດຍ ແມ່ ຂອງເອັຟຊີ ຄວນທີມງານເນາະ. ໂທ້ ບັນທຸກໜັກ 10 ລໍ້ເນາະ. ທາງເຈົ້າຂອງຮ້ານເພິ່ນກໍໃຄແດ່ໃຈດີ ໃຫ້ຢືມມິກປາກກາໄປຈົດລາຍການເມື່ອກີ້ນີ້. ຂອບໃຈຫຼາຍພໍ່ເດີເນາະ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ໄປ ບາດນີ້ ໄປພີ່ນ້ອງເນາະ ບ້ານນ້ອງຕົ້ນກ້າ. ຄັນຄືວ່າແລ້ວເຮົາກໍ ຄັນໄດ້ເຮັດແລ້ວມັນກໍຕ້ອງໄດ້ເຮັດໃຫ້ສຸດນະ. ຄັນວ່າເຮັດບໍ່ສຸດກໍຈັກເພິ່ນຊິໄປຫາມາແຕ່ໃສເນາະ. ເອົາ ຈະຄືເຫັນນັ້ນແຫຼະພີ່ນ້ອງເນາະ. ໄປ ເຂົ້າໄປບ້ານນ້ອງຕົ້ນກ້າເພິ່ນບາດນີ້. ຮອດຢູ່ບໍ່ເດ້ລົດຂ້ອຍ. ໄປໆ ຂອບໃຈເດີພໍ່ເດີ. ໂດຍ ໂດຍ. ເອົາ ມາແລ້ວ. ລົດໄປເງີບນີ້ເນາະ. ໂຕ ແລ່ນຂຶ້ນໄປກ່ອນ. ນັ້ນ ໄດ້ບໍ່ ໄດ້ບໍ່ ປະຕູ ເອົາເບິ່ງດູ ໜັກ ຢ່າໄປໂຍ. ໂອ້. ຫຼານນ້ອຍຢອກກັນເຊໜັກ. ເອົາມາໄດ້ບໍ່ ໄດ້ກະຕ່າ ເອົາມາເບິ່ງຫາ. ເອົາ ພີ່ນ້ອງເນາະ ກ່ອນອື່ນເຮົາເພິ່ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ ເອັຟຊີເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ເປີດຄລິບເປີດພາບມາອີກມື້ນີ້ກະ ຮອດເຊໂປນກໍຍັງບໍ່ໄດ້ໄປໃສພີ່ນ້ອງ. ຂໍຫາຍໃຈກ່ອນ ຂອບແລ້ວ ຍັງບໍ່ໄດ້ຮອດໃສພີ່ນ້ອງເນາະ ຢູ່ແຕ່ບ້ານນ້ອງຕົ້ນກ້າແຫຼະ ເພາະວ່າງານສຳຄັນເນາະ. ໂດຍ ອັນນີ້ເດີ ປານິນ 10 ໂລ ໃຫ້ນ້ອງມາ. ຂອບໃຈ ຂອບໃຈນ້ອງ. ໂອ້ຍເນາະ ສະບາຍດີ ສະບາຍດີນ້ອງເນາະ. ໂອ້ຍ ນ້ອງກະ ສະບາຍດີ ພໍ່ຕູ້ແມ່ຕູ້ຄືເກົ່າເນາະ. ສະບາຍດີ ໂດຍ ສະບາຍດີ ໂດຍ ໂດຍ. ໂອ້ຍ ດີມົກດີໃຈ ໄດ້ເຮືອນໄດ້ຊານລູກເອີຍ. ໂດຍ ໄດ້ເກີບໃໝ່ ໄດ້ເກີບໃໝ່ແລ້ວ. ໃຜເອົາເກີບໃໝ່ມາໃຫ້ນີ້? ທາງນ້ອງໄຊໃຫ້ ນ້ອງໄຊເອົາໃຫ້. ໂດຍ ຫັ້ນເດ້ ເຫັນບໍ່? ເອີຍເນາະ ເຈົ້າກໍໄດ້ຊົງໃໝ່ ຊົງໃໝ່ ເກີບໃໝ່. ເອົ້າເນາະ ອັນນີ້ເປັນແນວດີໆເຂົ້າມາແລ້ວພີ່ນ້ອງເນາະ. ວ່າມື້ໃດກໍມີແຕ່ຊົງອັນນີ້ ນອນກໍຊົງນີ້ ໄປກໍຊົງອັນນີ້. ໂດຍ ເສື້ອນີ້ກໍຄືກັນ ເສື້ອນີ້ ເສື້ອນີ້ກໍທາງນ້ອງໄຊເອົາໃຫ້. ໂອ້ ເສື້ອງາມເດ້ ຫາກັນລົມບາດນີ້ເດ້ເນາະ. ໃສ່ເດີແມ່ຕູ້ເດີ ບໍ່ແມ່ນຊິບໍ່ໃສ່ໄດ໋ພຸ້ນ. ປາດໂຕ ຂາລາວກໍບໍ່ແມ່ນຂຽດເຂົ້າໄປຢູ່ແລ້ວບໍ່ຫັ້ນ. ເວົ້າຫຍອກພີ່ນ້ອງເນາະ. ເອົາ ເຂົ້າມາອີກຮອບນີ້ກໍຄ່ຳມືດບາດນີ້ພີ່ນ້ອງເອີຍເນາະ ຈະວ່າເຫັນຫຼືບໍ່ເນາະ. ໃສ່ລະບາດນີ້ເບິ່ງກັນເດີ. ເລີຍ ມືດຊ້ຳໂທລະສັບກໍໄດ້. ເອົາ ມືດ ພີ່ນ້ອງເນາະ ກໍມືດຊ້ຳ. ເບິ່ງ ຊິອັນນັ້ນຄືເກົ່າເນາະ. ໃສ່ລະ ມາພີ້ ມີແຕ່ຊິໃຫ້ທັງເຈົ້າ ແລ້ວກໍພໍ່ຕູ້ແມ່ຕູ້ເດີ ຂອບບຸນຂອບຄຸນເພິ່ນເດີ. ໂດຍ ໂດຍ ໂດຍ. ໃສ່ລະ ກະດາດເຂົາຢູ່ໃສລະ? ເອົາ ແລະ ນັ່ງຢູ່ຖ້າລົດນ້ອງຕົ້ນກ້າເນາະ. ເອົາເນາະ ກະນີ້ແຫຼະພີ່ນ້ອງເນາະ ເຂົ້າຂອງທັງໝົດທັງມວນນີ້ກະເປັນເງິນຂອງຜູ້ເກົ່າເນາະ. ໂດຍ ແມ່ຜູ້ໜຶ່ງ. ໂດຍ ຊື່ເພິ່ນໄດ້ບໍ່? ແມ່ມາລີ. ໂດຍ ກັບແມ່ສີສະຫວັນ. ແມ່ນເນາະ ແມ່ມາລີກັບແມ່ສີສະຫວັນເນາະ ເປັນເອື້ອຍ ເພິ່ນວ່າເປັນເອື້ອຍຂອງແມ່ສີສະຫວັນ. ທາງອ້າຍເພິ່ນບອກວ່າຈັ່ງຊີ້ເນາະ. ເອົາ ກໍມີແຕ່ຝາກໃຫ້ເຈົ້າຂອບບຸນຂອບຄຸນທາງເພິ່ນພຸ້ນແຫຼະເດີ ທາງພໍ່ຕູ້ແມ່ຕູ້ນຳເນາະ. ທາງພໍ່ຕູ້ແມ່ຕູ້ມີຫຍັງຢາກເວົ້າກໍເວົ້າໂລດເດີເນາະ ຢາກຂອບບຸນແທນຄຸນເພິ່ນແນວໃດກໍເວົ້າໂລດເດີແມ່ເດີເນາະ. ເອົາ ຂໍຂອບໃຈເດີ ທັງແມ່ມາລີ ແລະ ແມ່ສີສະຫວັນ ສຸລິຍະໄທ ທີ່ໄດ້ມາຊ່ອຍພໍ່ຕູ້ແມ່ຕູ້ກັບຫຼານ. ແລະ ຂໍຂອບໃຈທາງທີມງານຂອງອ້າຍເຜິ້ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ ຂໍຂອບໃຈທາງ FC ທີ່ໄດ້ມາເບິ່ງ ທີ່ໄດ້ມາຮັບຊົມ ແລະ ຂໍໃຫ້ສຸຂະພາບ FC ແລະ ຜູ້ໃຫຍ່ໃຈດີ ຂໍໃຫ້ແຂງແຮງເດີ ສາທຸ ສາທຸ ສາທຸເນາະ. ຂອບໃຈ. ໂດຍ. ແມ່ຫຍັງກໍຍັງບໍ່ຮູ້. ແມ່ສີ ແມ່ມາລີກັບແມ່ ແມ່ມາລີ ສີສະຫວັນ ກັບ ໂດຍ ສີສະຫວັນ ຂອບໃຈຜູ້ຊ່ອຍອັນນັ້ນ ພໍ່ຕູ້ແມ່ຕູ້ກັບຫຼານຕົ້ນກ້າ ອັນໃຫ້ລ່ຳໃຫ້ລວຍ ເພິ່ນຜູ້ໃຫຍ່ໃຈດີ ກັບຂອບໃຈນຳບ່າວເຜິ້ງ. ໂດຍ ແມ່ ຂອງ FC ຜູ້ອັນທີມງານ ເຂົາກໍບໍ່ຈັກໄດ້ເວົ້ານີ້. ໂດຍ ໂດຍເນາະ ເອົາ ຂອບອົກຂອບໃຈ. ໂດຍ. ທາງ ແມ່ມາລີ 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 ແມ່ ນົບມືຂຶ້ນລະ ນົບມືຂຶ້ນ. ໂດຍ. ແມ່ສີສະຫວັນ ແຕ່ວ່າ ຂອບອົກຂອບໃຈທາງເພິ່ນ ທາງທຸກໆ ທຸກຄົນ ທາງອັນບ່າວເຜິ້ງເພິ່ນ. ໂດຍ. ກໍຊ່ວຍພໍ່ຕູ້ ຊ່ວຍແມ່ຕູ້ ອັນຕົ້ນກ້າ ກໍໃຫ້ອາຍຸຍາວໝັ້ນຍືນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍຄືກັນ. ແຕ່ວ່າພໍ່ຕູ້ແມ່ຕູ້ນີ້ກໍຈະທຸກ ແລະ ໃຫ້ລ່ຳໃຫ້ລວຍ ເມື່ອໜ້າເມື່ອໃນ ໃຫ້ຢູ່ດີມີແຮງໝົດໝູ່ທຸກຄົນ. ໂດຍເນາະ ສາທຸ ສາທຸ ສາທຸ. ເອົາ ນົບແຕ່ເກົ້າເຖົ້າຊິຫົວເອົາ ພີ່ນ້ອງເອີຍເນາະ. ເອົາ ການເຮັດບຸນນີ້ບໍ່ຈຳເປັນຕ້ອງເຂົ້າແຕ່ວັດດອກ ພີ່ນ້ອງເອີຍເນາະ. ໂດຍ ເຮັດຢູ່ໃສກໍໄດ້. ການເຂົ້າວັດນີ້ກໍຄືການທຳບຸນເນາະ, ການໃຫ້ຜູ້ຄົນສາມັນຊົນທົ່ວໄປກໍຄືການໃຫ້ທານເນາະ. ໂອ້ຍ ຄືມາຄັນດັງແທ້ລະບາດນີ້ເນາະ. ເອົາ ທາງບ່າວເຜິ້ງເດີ ພີ່ນ້ອງເດີເນາະ, ກໍບໍ່ມີຫຍັງຕອບບຸນແທນຄຸນທາງອ້າຍເພິ່ນ ແລະ ກະທັງແມ່ສີສະຫວັນ ສຸລິຍະໄທ ແລະ ກະທັງແມ່ມາລີເນາະ. ກໍມີແຕ່ຄຳເວົ້າຄຳຈາ ຄຳອວຍໄຊອວຍພອນ, ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ, ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ, ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ, ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີ ທາງຄອບຄົວແມ່ເພິ່ນເນາະ. ໂດຍ ແລະກະ ແລະ ທີ່ສຳຄັນກໍຄືສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ, ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸເນາະ. ເຮົາກໍມີແຕ່ນີ້ແຫຼະ ມີນ້ຳ 10 ແພັກ ລອງເບິ່ງຢູ່ ອັນຜັກ ໂອ້ຍ ນີ້ ກ່ອນຊິໜ້ອຍເນາະ. ຜັກກະຫຼ່ຳປີ ແມ່ຊ້ຳ ຂຽນເອງ ຫານຂາດຊ້ຳເນາະ. ໄດ້ແຕ່ເປັນເງິນໂອນເນາະ ພີ່ນ້ອງເນາະ, ບໍ່ມີເງິນສົດໃຫ້ເພິ່ນເນາະ. ເອົາເງິນທາງອ້າຍເພິ່ນກໍຢູ່ໃນບັນຊີ ຈະເບິດຈັກເທົ່າໃດແຫຼະ. ອ່ານເປັນບໍ່ນີ້? ສະຫຼະອີເດ້ ສະຫຼະອີ ສະຫຼະອີເດ້ ສະຫຼະອີ ສະຫຼະອີຕົວໜໍ ນີ້ ນໍອິນນິນນີ້. ອໍ ນໍອິນນິນ. ປານິນໂລລະ 65,000 ກີບ. ກີບ ກີບ 10 ແມ່ ກີບ ກີບ 10 ໂລນີ້ 10 ໂລ ເປັນເທົ່າໃດ? 65 ແສນນະ 65 ເລກສູນສີ່ ເປັນ 600,050. ຂັ້ນນີ້ເດ້ ມັນຕ້ອງຂັ້ນນຳໃດ໋. ຂັ້ນແສນໜຶ່ງ ທາງໜ້າຊິມີສາມ ແລ້ວຊິຂັ້ນຈຸດ ແສນ ຂັ້ນໝື່ນນີ້ຄືສອງ ແລ້ວກໍຂັ້ນຈຸດ ແລ້ວກໍຕົວທ້າຍ ຕົວທ້າຍເປັນຫົກເລີຍນີ້. ແມ່ນ ເຮົາຕ້ອງເບິ່ງຂັ້ນຈຸດມານຳເນາະ. ເອົາ ຮຽນໄປເລື້ອຍໆ ເຈົ້າຊິເກັ່ງໜ້ອຍ ໃຫ້ອັນນັ້ນ. ປາ 10 ໂລ ພີ່ນ້ອງເນາະ 650,000 ເຂົ້າ 600,000 ກີບ. ແຕ່ເກົ່າຊິ 650,000 600,000 ຜູ້ໃດພີ່ນ້ອງເນາະ, ແຕ່ສົງໄສຈັກແນວໃດ. ຊື້ຢູ່ບ້ານແກ້ງທອງນີ້ ເພາະວ່າຊື້ເພິ່ນບ່ອຍນຳເຈ້ອັນນີ້ເນາະ, ເພິ່ນກະດີໃຈເຫັນເຮົາມາເຮັດຈັ່ງຊີ້ ເພິ່ນກໍເລີຍລົດໃຫ້. ປົກກະຕິ 650,000 ເນາະ. ບາງຮ້ານກໍ 700,000 ຢູ່ທາງອັນບ້ານດົງ. ໄປບໍ່ໄດ້ໄກ ໄປທາງໜ້າບ້ານໜອງຫົວນີ້ແຫຼະພີ່ນ້ອງເນາະ, ເພາະວ່າມັນລົດບໍ່ເພິ່ງມັນແກ່ 50 ນ້ຳອີກກໍຈັກໂລກີ້ນີ້. ໂອ້ ປາອີກກໍ 10 ໂລເນາະ. ນີ້ແຫຼະເນາະ ແຕ່ວ່າຂຶ້ນເມືອຂຶ້ນມາຍາມໃດບໍ່ໃຫ້ລົດເພເມຍຈົ່ມວ່າຈັ່ງຊີ້ພີ່ນ້ອງເນາະ. ປານິນ 651,000 ບາດພໍດີພີ່ນ້ອງເນາະ. ແລ້ວກໍເຂົ້າສານ 600,000 ກີບ ນ້ຳ 200,000 ນ້ຳກັບອັນນີ້ນີ້ເປັນ 800,000 ແລ້ວເນາະ. ປາກັບຜັກກະຫຼ່ຳປີນີ້ກໍເປັນ 750,000 ເລີຍ. 750,000. ປາ 650,000 ຜັກກະຫຼ່ຳປີໂລລະ 25,000 ເນາະ 25,000 ກີບ. ຜັກກະຫຼ່ຳປີເພິ່ນກໍຄັນຢາກໄດ້ງາມກວ່ານີ້ກໍຕ້ອງໄປຊື້ເຊໂປນພຸ້ນ ຄືຊິບໍ່ທັນພີ່ນ້ອງເນາະ. ໂອ້ ປະມານ 10 ກວ່າໂລພຸ້ນແຫຼະ 10 ກວ່າ ເກືອບ 20 ພຸ້ນແຫຼະ ບໍ່ໄກນະ. ທາງບ້ານດົງກໍໄກອີກ ຍັງຄິດແລ້ວຄິດງໍ ຄິດກຸກຄິດອ່າງວ່າຊິໄດ້ທາງເມືອອີກບາດນີ້. ເອົາ ດຽວຊິເກັບບິນອັນນີ້ໄວ້ ລວມຍອດໃຫ້ທາງອ້າຍເພິ່ນເນາະ ເທົ່າໃດ ລ້ານປາຍເນາະ ເງິນມີທີ່ນີ້ 10 ລ້ານເລີຍເນາະ. ຊື້ ລູກຊີ້ນມາໃຫ້ກັບອັນນັ້ນ ກະເປັນເງິນທາງອ້າຍເພິ່ນເນາະ. ໂດຍ. ເງິນທາງແມ່ສີສະຫວັນ ສຸລິຍະໄທເພິ່ນຫັ້ນແຫຼະເນາະ. ໂດຍ. ກັບແມ່ມາລີເພິ່ນ. ໂດຍ. ເນາະ ເພິ່ນໃຫ້ຊື້ລູກຊີ້ນກັບທີ່ແມ່ນ້ອງອິນເຕີຂາຍນະ ຢາກຊ່ອຍ ກະເອົາງ່າຍໆ ຄືເພິ່ນນັ້ນຊ່ອຍທັງແມ່ນ້ອງອິນເຕີເນາະ ຊ່ອຍທັງຄອບຄົວລູກນີ້ແຫຼະ ກະ ໂດຍ ຊ່ອຍເປັນໃນການຊື້ຂາຍເນາະ ແລ້ວກະເອົາມາແບ່ງປັນຕື່ມອີກຫັ້ນນະເນາະ ເອົາໄວ້ອຸ່ນກິນເດີ ໂດຍ ເນາະ ອຸ່ນຍາມມື້ເຊົ້າ ໄຂ່ລູກກະອຸ່ນ ຕົ້ມກະໄດ້ ໂດຍ ມັນສຸກແລ້ວແຫຼະ. ໂດຍ. ບໍ່ຕ້ອງເກັບໄວ້ດົນນະ ມັນຊິເສຍ ແບ່ງເລັກນ້ອຍເລັກນ້ອຍນີ້ແຫຼະ ເຮືອນສະນອກສະໜາມເດີ. ໂດຍ. ນ້ຳ 10 ແພັກກະແກະໄວ້ໃຫ້ທາງເພິ່ນຂຶ້ນເຮືອນເນາະ ຈັກຊິພໍຫຼືບໍ່ ວ່າຊິຊື້ນ້ຳຫວານມາກະບໍ່ທັນຊ້ຳ ເພາະວ່າ ບໍ່ແມ່ນບໍ່ທັນ ເອົາມາບໍ່ໄດ້ພີ່ນ້ອງເນາະ ແຕ່ນີ້ກະຍັງ ແມ່ນ ຢ້ານມັນຕົກແຫຼະ ຖ້າມັນຕົກລົງມັນແຕກ ຂອງຕົກເຮ່ຍເສຍຫາຍ ໂອ້ ເສຍໃຈແຫຼະພີ່ນ້ອງເນາະ. ກະມີແຕ່ ແລະ ຜັກຫຍ້າກະຫຸ່ນກະແມ່ຕູ້ຕຽມແລ້ວເດີ ປາ 10 ໂລໃສ ເອົາມາເບິ່ງຢູ່ຫັ້ນ ຍັງບໍ່ໄດ້ຕາຍເດ້ຫັ້ນເນາະ ເບິ່ງແລ້ວມັນຕັກຂາໄດ້ ຕອນໃສ່ໝໍ້ໃຫຍ່ນີ້ເລີຍແຫຼະ. ໂດຍ ເອົາ ຖ້າວ່າເຮັດແນວໃດກະເຮັດໂລດເດີ 10 ໂລຢູ່ໃນນີ້ ຈັກໄດ້ຈັກໂຕບໍ່ຈັກ. ໄດ້ໃນຊ່າງໄປເລື່ອງວ່າເມື່ອຍຕາງຫຼາຍເດືອນ ໃຊ້ໄດ້ຢູ່ໂທລະສັບກັນ ງຽມ. ມີຫຍັງອີກບັດເພິ່ນຊິເຮັດຊິກິນນະ ອັນນັ້ນກໍບອກເດີຫັ້ນນະ ຜັກເດ້ຊະ ພໍ່ຕູ້ແມ່ຕູ້ ຜັກເດ້ຊະ ນີ້ເດ້ ມີຜັກ ບໍ່ ຜັກອັນອື່ນມີອີກບໍ່? ອ້າຍຫາຊື້ໄດ້ ຜັກອັນນັ້ນຍັງ ຜັກຫອມຜັກຫຍັງພໍ ຜັກຫອມ ອັນຜັກຫອມເປ້ກໍບໍ່ໄດ້ ຜັກຫອມເປ້ຈະຫາຂໍເອົາ ຢູ່ຊາວບ້ານເພິ່ນໜ້າຊິມີຢູ່ເນາະ. ຜັກຫຍັງຂໍ ອັນຜັກເສີມບໍ່ມີລູກ ຜັກຫອມເສີມ ຫອມເສີມ ອໍ ຜັກສະລະແໜ່ຫັ້ນແຫຼະພີ່ນ້ອງເນາະ ຜັກຫອມເສີມບ້ານເຮົາເອີ້ນ. ແມ່ນ. ກະທາງໃນບ້ານນີ້ບໍ່ມີບໍ່? ຫາຂໍຊື້ເອົາໄດ້ບໍ່? ບໍ່ມີ ບໍ່ມີລູກເອີຍ ບໍ່ມີ ອັນນີ້ກໍຂ້ອຍປູກ ອັນນີ້ຂ້ອຍຫາປູກມັນກໍຂຶ້ນນັ້ນ ມີຜັກຫອມເສີມກັບຫຍັງ? ມີແຕ່ຜັກເສີມນັ້ນກັບອັນນັ້ນ ຈັກໄປຈັ່ງໃດ ເຂົາກັບລາບເອົາ ຜັກກາດ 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 ຜັກກາດນີ້ມັນພໍມັນເນາະ ປາຊິບໍ່ພໍນີ້. ຜັກກະຫຼ່ຳນີ້ ຜັກກາດນະ ນີ້ ຜັກກະຫຼ່ຳ ອໍ ຜັກກາດຂອງແມ່ນີ້ໃຫຍ່ແລ້ວບໍ່? ໃຫຍ່ແລ້ວ ມັນໃຫຍ່ ພໍໄດ້ກິນແລ້ວເນາະ. ໂດຍ. ຈັກໂຕໃດຊິພໍ ປາ 10 ໂລນີ້ຊິພໍຢູ່ບໍ່ນີ້ ກະວ່າ ໂອ້ ວ່າ ຈັກແລ້ວ ຈັກແລ້ວ ບໍ່ພໍກະແຂກມາກະໃຫ້ເພິ່ນຍອມເອົາແດ່ຊີ້ເນາະ. ມັນແຕ່ ຢ່າດື້ເດີເຈົ້າເດີເນາະ ເອົາຂະໜົມມາສູ່ກິນໄດ້ບັດນະເດີ. ປັກຕີນ ແລ້ວກໍຢາກໄດ້ອັນນັ້ນ ກາເຟວ່າເພິ່ນ ກາເຟກັບນ້ຳຫວານ ນ້ຳຫວານ ເພິ່ນນັ້ນເວົ້າ ຜູ້ຊ່າງນັ້ນເວົ້າ. ໂດຍ ກາເຟກັບນ້ຳຫວານເນາະ. ໂດຍ. ເອົາເປັນມື້ອື່ນເຊົ້າກໍຄືຊິທັນຢູ່ດອກຊະເນາະ. ທັນ ມື້ອື່ນ 8 ໂມງ 8 ໂມງ ເນາະ ປະມານ 6 ໂມງ 7 ໂມງກໍ ໂດຍ ຊິບອກເຂົາ ຊິແມ່ນບອກຕັ້ງແຕ່ມື້ນີ້ແຫຼະ. ມື້ອື່ນເລີຍວ່າກຽມກ່ອນ ກຽມເລີຍມື້ອື່ນ. ດຽວຈະພໍຍົກຂຶ້ນນີ້ແຫຼະພີ່ນ້ອງເນາະ. ເຂົ້ານ້ຳເຈົ້າຊິໜຶ້ງທັນຢູ່ບໍ່ແມ່ຕູ້? ທັນ ກໍໃຫ້ລູກໜຶ້ງຊ່ອຍ. ໂດຍ ໜຶ້ງແຕ່ເຊົ້າຫັ້ນແຫຼະເນາະ. ກໍມາເບິ່ງເອົາ ກໍຊິຍາກໃນຊ່ວງນີ້ໜ້ອຍໜຶ່ງ ກະບ່ອນຢູ່ບ່ອນກິນກໍຫາຕັດໃບຕອງກອກຕອງກ້ວຍ ແລະປູຫາໄປແຖວນີ້ເນາະ. ໂດຍ. ເອົາ ດີອົກດີໃຈນຳເນາະ. ໂອ້ ດີອົກດີໃຈ. ອັນເຮືອນຊານບ້ານຊ່ອງນີ້ ຄັນແມ່ນວ່າເຂົ້າຂອງຍັງມາບໍ່ທ່ວງບໍ່ທັນ ກະຊ້າແດ່ ກະອົດເອົານຳແມ່ຕູ້ເນາະ. ໂດຍ. ກະຄືວ່າແຫຼະພີ່ນ້ອງເນາະ ທາງ ໂອ້ຍ ນີ້ກໍດີມົກດີໃຈແລ້ວລູກເອີຍ. ກະອົດຫຼັບອົດນອນເອົາກ່ອນ ໃຫ້ໄວກໍໄວ ບໍ່ໄວແລ້ວ. ເພາະວ່າທາງອ້າຍເພິ່ນກະຜູ້ດຽວ ກະເງິນກະບໍ່ໄດ້ຫາກັນງ່າຍໆເດ້ພີ່ນ້ອງເນາະ ກະຄ່ອຍໄປເນາະ ຄ່ອຍໄປ. ອ້າຍເພິ່ນວ່າບໍ່ຖິ້ມບໍ່ປະດອກ ກະຊິຄ່ອຍເບິ່ງຄ່ອຍແຍງໄປຫັ້ນແຫຼະເນາະ ຕັ້ງກຳລັງເນາະ. ໂດຍ. ອ້າຍເພິ່ນກະຫາເງິນຫາຄຳ ຫາເງິນລາຍມື້ຄືເຮົານີ້ແຫຼະ ແຕ່ວ່າ ໂດຍ ຫັ້ນແຫຼະ ຈັ່ງວ່າຈະໃຫ້ຄິດຫຼາຍໆເດີ. ໂດຍ. ແຕ່ຕັ້ງໃຈຮ່ຳໃຈຮຽນກ່ອນຊິຄິດເດີນໄປທາງຜິດຈັ່ງໃດກໍຄິດເບິ່ງກ່ອນເນາະ. ໂດຍ. ຫັ້ນແຫຼະ ມີແຕ່ບໍ່ໄດ້ຂໍຫຍັງຫຼາຍນ້ອງ ໃຫ້ເຈົ້າຕັ້ງໃຈຮຽນເດີ. ໂດຍ. ເນາະ ໃຫຍ່ມາໃຫ້ມັນມີຄວາມຮູ້ຕິດໂຕ ຖືວ່າດີແຫຼະເນາະ ຖືວ່າເກັ່ງແຫຼະ ຖືວ່າພູມໃຈແຫຼະເນາະ. ຖ້າວ່າເຮັດບ້ານຊ່ອງເຮືອນຊານນີ້ແລ້ວ ເຈົ້າຊິເຮັດແນວໃດຕອບແທນອ້າຍເພິ່ນເນາະ? ກະຊິຮຽນແຫຼະ ຊິແບບວ່າເຮັດທີ່ອ້າຍເພິ່ນບອກເປັນຫຍັງ. ແຫຼະເນາະ. ໂດຍ. ກະມີແຕ່ການຮ່ຳການຮຽນແຫຼະ ໃຫ້ເຈົ້າຕັ້ງໃຈເອົາເດີນ້ອງເດີ. ໂດຍ. ຕອນນີ້ນ້ອງກະແບບວ່າຮຽນແບບວ່າໂຕສະຫຼະຢູ່. ໂຕສະຫຼະ. ໂດຍ. ຍັງບໍ່ ຄືໂຕສະຫຼະເຂົາຮຽນຢູ່ ປ.1 ແມ່ນບໍ່? ເອົ້າ ເຂົາແບບວ່າໂຕສະຫຼະເປັນໂຕສະຫຼະ ໂຕສະກົດ. ອໍ ຕົວສະກົດ ພະຍັນຊະນະ. ໂດຍ. ສະຫຼະ ພະຍັນຊະນະ ຕົວນີ້ບໍ່ເພິ່ນກໍລືມໄປໜ້ອຍເນາະ. ພະຍັນຊະນະ ສະຫຼະອະ ສະຫຼະອາ ໄປຈັ່ງຊີ້ນີ້ ຄືມັນພະຍັນຊະນະ. ໂຕນີ້ເຂົາເອີ້ນຫຍັງກໍ ແຕ່ບໍ່ຈື່ຊ້ຳ ບໍ່ເພິ່ນກໍໄດ້ ພະຍັນຊະນະ. ເຂົາໄປລວມນັ້ນນະ. ໂອ້ ເພິ່ນໄປລວມບໍ່ພໍ່ມື້ນີ້? ວັນຫຍັງ ວັນສຸກ. ໂດຍ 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 ເອົາພໍ່ຕູ້ໄປກ່ອນກໍໄດ້. ໂດຍ ໂດຍ ສະບາຍດີ ສະບາຍດີເຈົ້າ. ໄປ ໄປ ໄປ. ເມືອສະບາຍ ໄປສະບາຍເດີລູກເດີ. ໂດຍ ໂດຍ ໂດຍ. ຄ່ອຍໄປຄ່ອຍມາລູກ. ໂດຍ ໂດຍ. ຢູ່ດີມີແຮງ. ຕ້ອງເວົ້າວ່າ ເມືອດີມາດີ. ເມືອດີ ໄປສະບາຍມາສະບາຍ ນີ້ຄືແບບຄົນຊິຕາຍໄປແລ້ວເດ້ເນາະ. ເມືອດີມາດີ. ຕ້ອງ ບໍ່ເພິ່ນບໍ່ຖືດອກພີ່ນ້ອງເນາະ ຢ້ານວ່າເພິ່ນຈະເວົ້າກັບຜູ້ອື່ນ ຢ້ານຜູ້ອື່ນຖື. ລູກບອກ ເນາະ. ໂດຍ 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 ເອົາໄປ ໄປ ພໍ່ຕູ້ໄປ ຢ້ານວ່າເພິ່ນຖ້ານະ ຢ້ານເພິ່ນຮ້າຍ ເພິ່ນຫຼຽວມາຫຼາຍເທື່ອແລ້ວພຸ້ນນະ. ໂດຍ ໂດຍ. ລະມັດລະວັງ. ໂດຍ ໂດຍ. ໄປຄ່ອຍມາ. ເອົາ ເບິ່ງເດີ ປູປານານາ ຈັກໄດ້ມາຈັກໂຕພີ່ນ້ອງເນາະ. ຂຶ້ນໄປກິນອີກແລ້ວ. ໂອ້ ເອົາ ແມ່ມັນຕາຍ. ມາຕອດກິນຢູ່ເນາະ ຕອດເຈົ້າຂອງຢູ່. ເອົາ ພີ່ນ້ອງເນາະ ກະຈັກບໍ່ເພິ່ນກະຈັກຊິວ່າແນວໃດ ກະມີແຕ່ເບິ່ງໄປນຳກັນພີ່ນ້ອງເນາະ. ບໍ່ເພິ່ນໄດ້ສ່ຳໃດກະເຮັດແນວໃດ ບໍ່ຜິດ ຫຼືວ່າບໍ່ຖືກ ກະຂໍຄຳແນະນຳຈາກປ້າລຸງ FC ຫັ້ນແຫຼະພີ່ນ້ອງເນາະ. ອັນໃດທີ່ວ່າມັນເວົ້າບໍ່ຖືກບໍ່ ໃຊ້ຄຳເວົ້າບໍ່ຖືກບໍ່ ໃຊ້ຄຳເວົ້າຄຳຈາລ່ວງເກີນ ຫຼືວ່າມັນບໍ່ສຸພາບຈັ່ງໃດ ກະທາງບໍ່ເພິ່ນກະກາບຂໍໂທດຂໍອະໄພນຳຫຼາຍໆເນາະ. ມີຫຍັງຜິດພາດກະຄອມເມັນເຂົ້າມາພີ່ນ້ອງເນາະ ທາງບໍ່ເພິ່ນຍິນດີປັບປຸງ ແລະກະປ່ຽນແປງພີ່ນ້ອງເນາະ. ທຸກຄົນແຫຼະພີ່ນ້ອງເນາະ ກ່ອນຊິຖືກກໍຕ້ອງເດີນຜິດມາກ່ອນເນາະ. ຖ້າເກີດວ່າເຮົາເດີນຖືກມາຕະຫຼອດ ເຮົາຜິດເທື່ອດຽວນີ້ ມັນກໍຊິຮູ້ສຶກຜິດ ມັນກໍຊິບໍ່ແມ່ນຫັ້ນນະ. ມີຜິດກໍຕ້ອງມີຖືກເນາະ. ຄົນເຮົາຊິໃຫ້ດີຮ້ອຍເລີຍຕັ້ງແຕ່ເກີດມາກໍເປັນໄປບໍ່ໄດ້ເນາະ ກໍຕ້ອງຮູ້ຈັກຊົ່ວ ແລ້ວກໍຮູ້ຈັກດີເນາະ. ເອົາ ເຈົ້າຢ່າດື້ເດີ ໝູນ້ອຍນີ້ເດີ. ເນາະ ຍັງບໍ່ເຂົ້າໂຮງຮຽນບໍ່ແມ່ຕູ້? ເຂົ້າແລ້ວ. ເຂົ້າແລ້ວ. ເຂົ້າອະນຸບານ. ຂ້ອຍຊິບອກນາຍຄູເຈົ້າເດີ ໂຮງຮຽນລາວຢູ່ໃສຫະ? ບ້ານອາໄລ. ບ້ານອາໄລ ຂ້ອຍຊິບອກນາຍຄູເຈົ້າເດີ. ເຈົ້າດື້ບໍ່ໄດ້ໃດ ແນວບັກຫຼ້າ. ເນາະ ນ້ອງ ອັນລູກສາວນ້ຳນີ້ກໍມີແຕ່ຜູ້ຊາຍບໍ່ແມ່ຕູ້? ແມ່ນແຫຼະ ມີແຕ່ຜູ້ຊາຍ. ເຫັນຢູ່ບໍ່ກ້ອງກໍໄດ້ ເບິ່ງກ່ອນເດີ ມືດຊ້ຳບໍ່ຄືຢູ່. ເຫັນຢູ່ພີ່ນ້ອງເນາະ ແຕ່ບໍ່ຮູ້ວ່າໄດ້ຍິນສຽງຫຼືບໍ່ ຫຼືຈັ່ງໃດ. ເພາະວ່າໂທລະສັບບໍ່ເບິ່ງ ບໍ່ໄດ້ໃຊ້ໄມຕອນນີ້ກໍໄດ້. ເຮັດ ເຮັດ ເຮັດ. ເອົາ ມີແຕ່ອັນແຫຼະ ອາບນ້ຳອາບໃນແລ້ວບໍ່ ນ້ອງຕົ້ນກ້າເຈົ້າ? ເອົາ ກໍຍັງແຫຼະ ວ່າຊິໄປຕິດຕໍ່. ກໍພໍແລ້ວ ຕິດຕໍ່ມັນຄ່ຳມັນມືດແລ້ວ ອາບນ້ຳອາບໃນເດີ. ໂດຍ ໂດຍ ໂດຍ. ໂດຍ ນີ້ແຫຼະ ພໍມີວຽກມີງານ ເຈົ້າຮູ້ບໍ່ ເຈົ້າຊິເຮັດແນວໃດ? ຮະ? ແມ່ນ ຄືຄູ່ມື້ນີ້ເຮືອນຊານເຈົ້ານີ້ມີວຽກມີງານແນວໃດ ເຈົ້າຊິເຮັດແນວໃດ? ເຮົາກໍຊິແບບວ່າປ່ຽນແປງທີ່ແບບວ່ານ້ອງເຮັດ. ເຮັດແນວໃດ ເຈົ້າເຮັດແນວໃດນີ້ວ່າຊິປ່ຽນແປງ? ອັນນີ້ເຮົາກໍແບບວ່າ ເລື່ອງແບບວ່ານ້ອງເຮັດບໍ່ໄດ້ ນ້ອງກໍຊິເຮັດ. ບໍ່ກ່ຽວເນາະ ອັນນີ້ການທີ່ວ່າ ຖ້າເຮົາຊິຮູ້ຈັກເນາະ. ໂດຍ. ຄືມີຜູ້ມີຄົນມາເຮືອນຊານບ້ານຊ່ອງຊີ້ ເຮົາກໍຕ້ອງແບ່ງເວລາຫຼິ້ນອອກ ເຕະຕໍ້ກໍພັກກ່ອນຈັກໜ້ອຍ ເຕະເລັກນ້ອຍ ກໍມາຊ່ອຍວຽກຊ່ອຍງານ. ໂດຍ ໂດຍ ໂດຍ. ຊ່ອຍອ້າຍຊົງອ້າຍຊ່າງ ຫຼືວ່າຊ່ອຍແມ່ຕູ້ພໍ່ຕູ້ເພິ່ນຍໍເຂົ້າຍໍນ້ຳນີ້ແຫຼະ. ໂດຍ. ເມື່ອກີ້ນີ້ແບບວ່າ ອ້າຍເວົ້າແລ້ວ ນ້ອງແບບວ່າບໍ່ຄ່ອຍໄດ້ເຂົ້າໃຈ ເພາະວ່ານ້ອງກໍບໍ່ຄ່ອຍໄດ້ຮູ້ແບບນັ້ນ. ເອົາ ຄຳເວົ້າເຮົາອາດຊິ ເພິ່ນຍັງແປຄຳສັບບໍ່ອອກເນາະ. ເອົ້າ ມີແຕ່ໃຊ້ໄປເບິ່ງຜັກຫຍ້າຄາຫຸ່ນຂອງແມ່ຕູ້ອີກກ່ອນເນາະ ເພາະວ່າມັນຂາດຫຍັງອີກແດ່ ກໍເພື່ອວ່າພໍເພິ່ງມາທັນມື້ອື່ນເຊົ້າກໍຊິໄດ້ຊື້ເຂົ້າມາໃຫ້ກ່ອນຫັ້ນນະ. ຄືຊິໜາວດອກຍາມມື້ເຊົ້າພີ່ນ້ອງ. ໂອ້ຍ ເຢັນຈ່ອຍໆ ປາດ ຜັກກາດເພິ່ນກໍເນາະ ຈົນຊິລົ້ມ ເພາະມັນງາມ. ຜັກຫອມນີ້ກໍໄດ້ແລ້ວເນາະແມ່ຕູ້ເນາະ. ໄດ້ແລ້ວ ຜັກຫອມນະ ໄດ້ແລ້ວ. ເລື່ອງເຮັດລາບເຮັດກ້ອຍນີ້ ບ່າວເຜິ້ງກໍບໍ່ຖະໜັດເດີພີ່ນ້ອງເດີ. ຖ້າເປັນອາຫານຕາມສັ່ງບໍ່ ອາຫານໄທນີ້ພໍຮູ້ເນາະ ເພາະວ່າ ເພິ່ນຖອດແລ້ວບໍ່ ປັກໄຟທາງນັ້ນ ຢ່າລືມເອີ້ນບອກເພິ່ນເດີ. ໂດຍ ໂດຍ. ແບບວ່າເລື່ອງເຮັດກິນນີ້ ໃຫ້ແບບວ່າເຂົາເຮັດເອງກໍໄດ້ແບບນັ້ນ. ທາງອ້າຍຊ່າງເພິ່ນເຮັດເອງເນາະ. ໂດຍ ແບບວ່າ ມີແຕ່ກາແຟກັບນ້ຳຫວານເນາະ. ໂດຍ. ເອົາ ເບິ່ງ ຟັງເບິ່ງ ມື້ອື່ນອ້າຍມາທັນ ອ້າຍກໍຊິຊື້ເຂົ້າມາເລີຍ. ໂດຍ. ຖ້າບໍ່ທັນກໍໃຫ້ເພິ່ນຖ້າແດ່ຈັກໜ້ອຍເນາະ. ໂດຍ. ເພາະວ່າຕ້ອງໄປບ້ານນ້ອງອາເຈືອງອີກເດ້ນີ້ພີ່ນ້ອງເນາະ. ໂອ້ຍ ບ່າວເຜິ້ງກໍໄດ້ ອັບເດດບ້ານເພິ່ນອີກກ່ອນພີ່ນ້ອງເນາະ. ເອົາ ອັນນີ້ເພິ່ນເລີ່ມແຕ່ວັນທີເທົ່າໃດກໍຈື່ໄດ້ຢູ່ບໍ່ ວັນທີ? ຮະ ຕັ້ງແຕ່ສາມມື້ທີ່ແລ້ວ. ມື້ນີ້ວັນທີເທົ່າໃດ? ວັນທີ 18 ວັນທີ 18 ວັນທີ 15 ເນາະ ເພິ່ນເລີ່ມເນາະ. ໂດຍ. 15 ເພິ່ນເລີ່ມ ເພິ່ນຂຸດເສົານີ້ແຕ່ມື້ໃດກໍ? ອ້າວ ກໍມື້ນີ້ແຫຼະ. ເອົາ ຂຸດມື້ນີ້. ໂດຍ. ອໍ ເພິ່ນມາເລີ່ມກົບໄມ້ວັນທີ 15 ເນາະ. ຈື່ໃສ່ກັນເດີພີ່ນ້ອງເດີເນາະ. ວັນທີ 15 ເດືອນນີ້ກໍສິ້ນເດືອນເພິ່ນກໍຈ່າຍເລີຍຄ່າໄຟເພິ່ນເນາະ. ເອົາ ກໍຖືວ່າດຶງມາໃຊ້ນີ້ກໍດີຫຼາຍແລ້ວເນາະ. ຟືນໄຟກໍບໍ່ມີທາງບ້ານເຮືອນນ້ອງຕົ້ນກ້າເພິ່ນກໍໄດ້ມືດແລ້ວບາດນີ້ເນາະ. ເອົາ ອ້າຍໄປກ່ອນຊັ້ນເດີ ນ້ອງຕົ້ນກ້າເດີ ໄປກ່ອນເດີແມ່ຕູ້ເດີ. ໂດຍ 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 ສະບາຍດີ ສະບາຍດີຈ້າ. ໂດຍ ໂດຍ ໄປລະວັງເດີ. ໂດຍ ໂດຍ ໃຫ້ຕະຫຼອດປອດໄພເດີອ້າຍ. ໂດຍເນາະ ເອົາ ຕັ້ງໃຈຮ່ຳຮຽນເດີນ້ອງຕົ້ນກ້າເດີ. ໂດຍ. ມື້ອື່ນມື້ວັນສຸກເນາະ. ໂດຍ ມື້ອື່ນວັນສຸກແຫຼະ. ບໍ່ໄດ້ໄປໂຮງຮຽນແຕ່ວ່າ. ເອົ້າ ກໍ ເນາະ ເຮືອນບໍ່ໄດ້ໄປເນາະ ຫຼືແນວໃດ? ບໍ່ໄດ້ໄປແລ້ວມື້ອື່ນ. ຄອບເພິ່ນແລ້ວບໍ່? ຄອບອາຈານແລ້ວບໍ່? ຍັງເລີຍ. ອໍ ມີແຕ່ ວ່າຊິບອກອາຈານ ບອກໝູ່ແຫຼະ ໃຫ້ ອໍ ໃຫ້ໝູ່ບອກຊ່ອຍ. ໂດຍ ໂດຍ ເອົາເນາະ ມີຫຍັງກໍບອກອາຈານເພິ່ນແຫຼະ. ເອົາເກັບໄວ້ເດີນ້ອງຕົ້ນກ້າ ເຂົ້າຂອງ. ເອົາ ໂດຍ ໂດຍ ໂດຍ. ເນາະ ລາກເຂົ້າໄປຈັກໜ້ອຍໜຶ່ງເນາະ. ຄ່ອຍໆເຮັດນັ້ນແຫຼະເນາະ. ໂອ້ຍ ດີມົກດີໃຈອີ່ຫຼີ. ໂດຍ ໂດຍ ແມ່ຕູ້ ໂດຍ. ໄດ້ເຂົ້ານ້ຳຈຳປາ ໄດ້ເຮືອນ ເນາະ ລອດໄປອີກບາດນີ້ເນາະ. ເຫັນເພິ່ນເດືອນ 15 ໂລ ເພິ່ນກໍບໍ່ກ້າເວົ້າແຫຼະພີ່ນ້ອງເນາະ. ມີ ລາວເພິ່ນບໍ່ກ້າບອກເນາະ. ເອົາເນາະ ໄປກ່ອນແມ່ຕູ້ເດີເນາະ. ຝາກບອກພໍ່ຕູ້ນຳແດ່ວ່າກັບກ່ອນເນາະ. ໄປພຸ້ນແຫຼະ ຫາບ່ອນພັກບ່ອນເຊົາ. ແລ້ວເຮືອນແລ້ວຊານນີ້ ບາງເທື່ອບາງທີອ້າຍຊິມານອນນຳກັນກັບເຈົ້າໄດ໋ເດີ. ອ້າຍບໍ່ມີເງິນເຊົ່າຄ່າຫ້ອງເລີຍເດ້. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເນາະ ໂດຍ ໄປ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ວ່າຈາໃດບໍ່ສຸພາບກໍຄອມເມັນເຂົ້າມາຕິມາເຕືອນບ່າວເຜິ້ງເດີພີ່ນ້ອງເດີເນາະ. ໄປລະ ສະບາຍດີເຈົ້າ.